ມາອັບເດດເຮືອນຊານຂອງທາງນ້ອງລິນດາ ແລະ ກັນຍາເນາະ. ກະບັນຍາກາດຍາມເຊົ້າໆ ແສງແດດກະກຳລັງຂຶ້ນເນາະພີ່ນ້ອງເນາະ. ເດັກໆເພິ່ນກະເຮັດສວນຜັກເນາະພີ່ນ້ອງເນາະ ທັງນ້ອງນ້ອຍ ນ້ອງກັນຍາ ລິນດາ ພີ່ນ້ອງເອີຍເນາະ. ມື້ນີ້ກະຊິມາແຈ້ງຂ່າວດີກ່ຽວກັບລຸງຂອງນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ. ໂອ້ ເດັກໆພາກັນເຮັດຫຍັງລູກ? ໂອ້ ຂະຫຍັນລະ ຂຸດໜານຜັກບໍ່ລູກນະ? ອໍ ພີ່ນ້ອງເອີຍ ຂຸດໜານຜັກ ສຽມໃຜສຽມມັນເນາະ. ສະບາຍດີລູກ. ສະບາຍດີແຕ່ລະຄົນ. ພຸ້ນ ກັນຍາ ໂຕນ້ອຍໆ ແຕ່ໃຊ້ສ່ວນບັກໃຫຍ່ເນາະ ພີ່ນ້ອງເອີຍ ບໍ່ສົມກັບໂຕເລີຍ. ເອົາມາພີ້ ມາຈັບກ້ອງໃຫ້ລຸງ ມາເລັວ ດຽວຊິຂຸດໃຫ້. ໃຫ້ມັນຈຳອັນນີ້ເລີຍກໍໄດ້ເນາະ ນີ້ເນາະ ຂຸດຍາວມັນນີ້ເນາະ. ແຕ່ຊິເຮັດຫຍັງນິດໜ້ອຍກໍໄດ້. ມື້ນີ້ກໍຊິມາແຈ້ງຂ່າວດີເດີ. ໂດຍ. ຮູ້ວ່າຂ່າວດີຄືຫຍັງ? ບໍ່ຮູ້. ເອົາ ຊິເວົ້າໃຫ້ ໂດຍ ດີໃຈຂ່າວໜຶ່ງເນາະ ກໍຄືຂ່າວດີກະທາງແມ່ຕູ້ເດີ. ສາທຸ. ໂດຍ ທາງແມ່ຕູ້ USA ພີ່ນ້ອງເອີຍເນາະ. ສາທຸ. ເພິ່ນກະຊິອຸປະຖຳເນາະ ໂດຍ ຊ່ວຍເຫຼືອ ໂດຍ ໂຄງຫຼັງຄາເນາະ. ໂດຍ. ໂຄງຫຼັງຄາເຮືອນ ແລ້ວກະຊິຈ້າງສ້າງ ໂດຍ ເຮັດໂຄງຫຼັງຄາ ແລ້ວກະຊິຊື້ໄມ້ ສັ່ງໄມ້ມາ ໂດຍ ມາໃຫ້ເຈົ້າເດີ ເພິ່ນບອກ ໂດຍ ໄປແນວນັ້ນເນາະ. ໂດຍ. ຄວາມຮູ້ສຶກຂອງເຮົາເປັນຈັ່ງໃດຫັ້ນ? ດີໃຈ ດີໃຈທີ່ສຸດເລີຍ ເນາະ. ພີ່ນ້ອງເອີຍ ທາງວາລາກະດີມົກດີໃຈຄືກັນເດີ. ໂດຍ. ເຫັນຊຸມເຈົ້າໄດ້ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາກະຢູ່ທາງບ້ານນ້ອງລິນດາ ກັນຍາຄືເກົ່າ ພີ່ນ້ອງເອີຍເນາະ. ທາງປ້າທາງລຸງເພິ່ນກະຜູ້ເຮັດຢູ່ເຮັດກິນເນາະ ພີ່ນ້ອງເອີຍ. ເອົາ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ມາອັບເດດເຮືອນຊານຂອງທາງນ້ອງລິນດາ ແລະ ກັນຍາເນາະ. ສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ພີ່ນ້ອງເນາະ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະບັນຍາກາດຍາມເຊົ້າໆ ແສງແດດກະກຳລັງຂຶ້ນເນາະ ພີ່ນ້ອງເນາະ. ເດັກໆເພິ່ນກະເຮັດສວນຜັກເນາະ ພີ່ນ້ອງເນາະ ທັງນ້ອງນ້ອຍ ນ້ອງກັນຍາ ລິນດາ ພີ່ນ້ອງເອີຍເນາະ. ມື້ນີ້ກະຊິມາແຈ້ງຂ່າວດີກ່ຽວກັບລຸງຂອງນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໂອ້ ເດັກໆພາກັນເຮັດຫຍັງລູກ? ໂອ້ ຂະຫຍັນລະ ຂຸດໜານຜັກບໍ່ລູກນະ? ອໍ ພີ່ນ້ອງເອີຍ ຂຸດໜານຜັກ ສຽມໃຜສຽມມັນເນາະ. ສະບາຍດີລູກ. ສະບາຍດີແຕ່ລະຄົນ. ອັນນີ້ກັນຍາຊິເຮັດ ໂອ້ ເຮັດເປັນບໍ່ນີ້? ຄື ໂອ້ ເຮັດໜານ ຄືເຮັດໜານນ້ອຍແທ້ລູກ ຄືບໍ່ເຮັດສີໃຫຍ່ແດ່? ເພາະວ່າອັນນັ້ນ ຮະ? ເພາະວ່າເປັນອັນນັ້ນ ເຮັດອັນນັ້ນ. ເຮັດແນວໃດ? ຄືບໍ່ເຮັດໃຫຍ່ໆໂລດນີ້ລູກ ນີ້ໆ ເຮັດນ້ອຍໆມັນຈັ່ງເປັນ. ເອີ ມັນຈັ່ງເປັນ. ແມ່ນ ເຮັດນ້ອຍໆມັນຈັ່ງເປັນ. ອຸ່ນ ນ້ອງນ້ອຍ ອັນນີ້ຊິປູກໃຜປູກມັນບໍ່ ຈັ່ງວ່າເຮັດໜານຂອງໃຜຂອງມັນອັນນີ້ ຫຼືວ່າເຮັດລວມກັນເລີຍ? ໂອ້ ຂຸດແບບຊີ້ບໍ່ ຂຸດໜານຜັກ? ອໍ ເອີ ຂຸດດິນໜ້າດິນມັນອອກ. ເອີ ນີ້ ໂອ້ ຄັກອີ່ຫຼີພີ່ນ້ອງເອີຍ. ນ້ອງລິນດາກະພານ້ອງໆເຮັດເນາະ. ໂອ້ ເກັ່ງອີ່ຫຼີພີ່ນ້ອງເອີຍ. ໂອ້ ເອົາໄວ້ ດຽວຖ້າເຮັດແລ້ວແຫຼະ ດຽວຊິພາໄປຊື້ເດີ. ໂດຍ ຊິໄປຊື້ອັນ B ຍຜັກວ່າເຈົ້າຢາກໄດ້ຫຍັງ ເຈົ້າກໍເລືອກເອົາເລີຍເດີ. ໂດຍ ເດີລູກ. ເຮົາເປັນເຫັດ. ຮະ? ເຈົ້າບໍ່ເປັນນະ? ໂດຍ. ເຈົ້າບໍ່ເປັນເຫັດ. ໂອ້ຍ ພີ່ນ້ອງເອີຍ ບໍ່ເປັນເຫັດວ່າ. ຫຸ່ນ ເປັນແນວໃດນ້ອງນ້ອຍ? ນ້ອງນ້ອຍເປັນບໍ່? ເປັນບໍ່? ເປັນ ນ້ອງນ້ອຍເປັນ. ນ້ອງນ້ອຍເປັນເນາະ. ໂດຍ. ຫຸ່ນ ກັນຍາ ເປັນ ໂຕນ້ອຍໆ ແຕ່ໃຊ້ສ່ວນບັກໃຫຍ່ເນາະ ພີ່ນ້ອງເອີຍ ບໍ່ສົມກັບໂຕເລີຍ. ເອົາມາພີ້ ມາຈັບກ້ອງໃຫ້ລຸງມາ ມາ ເອົາເລັວ ດຽວຊິຂຸດໃຫ້. ມາຈັບກ້ອງເດີ. ນີ້ ມາພີ້ ມາພີ້ ຈັບພີ້ເດີເຈົ້າເດີ. ເອົາມາ ມານັ່ງພີ້. ນີ້ ເປັນມືກ້ອງເດີ ຈັບເດີ ຈັບໄປຊີ້ເດີ. ເປັນມືກ້ອງແລ້ວ. ອຸ້ຍ ເອີ ຈັບໄປຊີ້ເດີ. ເອີ ນີ້ ດຽວຊິຂຸດໃຫ້. ປັກບຸກຊິຢູ່ກ່ອນ. ເອີ ຊິຂຸດໃຫ້ເດີ ນານນີ້ເດີ. ໂດຍ. ໂອ້ ເຮັດໄດ້ເດ. ອັນນີ້ຂອງນ້ອງອັນ ກັນຍາ ກັນຍາເນາະ. ໂດຍ. ໃຫ້ມັນຈ້ຳອັນນີ້ເລີຍກໍໄດ້ເນາະ ນີ້ເນາະ. ໂດຍ. ຂຸດຍາວມັນນີ້ເນາະ. ແລ້ວແຕ່ຊິເຮັດຫຍັງນິດໜ້ອຍກໍແລ້ວແຕ່ ອັນນີ້ ເບິ່ງ ຢຽບໄວ້ກ່ອນນະພີ່ນ້ອງ. ເຮັດນານຍາວມາຊິໄດ້ນີ້. ໂດຍ. ຍາວແທ້ເນາະ. ນ້ອງນ້ອຍໄປຮອດໃສແລ້ວ? ເປັນຜູ້ນ້ອຍເດ້ນະ. ນີ້ແຫຼະ. ດຽວຊິ ຈະໄດ້ຫຍັງກໍດຽວຊິຊື້ມາໃຫ້ເດີ. ໂດຍ. ໄປເລືອກເອົາ. ໄກປາແກ້ວເດີ. ຕະໄກດອກ ເປັນປານໃດ. ອາໂກຍໂລ ປະຈັບຢູ່ ໜ້ອຍໜ້ອຍ ຕາອາລະ. ໂອ້ຍ ນີ້ ອັນນີ້ນ້ຳຂອງກັນຍາເດີ. ເພິ່ນ ເຈົ້າຊິປູກຫຍັງລູກໂຕນີ້ຫາ ກັນຍາ? ຫຶ? ເຈົ້າຈະປູກຫຍັງໂຕນີ້ຫາ? ປູກສະຕອງ. ຮະ? ປູກໝາກຖົ່ວ. ເອີ ເຈົ້າຊິປູກຖົ່ວ ເອົາ ດີເລີຍ. ປູກໝາກຖົ່ວຕ້ອງເຮັດຄູໃໝ່ ອັນນີ້ຄູອັນນັ້ນເດີ ຄູຜັກກາດເດີ. ໂດຍ. ເອີ ຫຼືວ່າຜັກຫອມກໍໄດ້ເນາະ. ໂດຍ ຜັກຫຍັງກໍໄດ້ ໃສ່ຜັກຫອມ. ເປັນປາໜ້ອຍ. ຕາລັງໜຶ່ງໄມ້ຕະຕີນັ້ນຕິ ເອົາມາຄົນກໍໄດ້ ໄປຕະເບິ່ງກ່ອນໄປ ນີ້ຕິໄປຕະເລີຍ. ໄດ້ແລ້ວບາດ. ໂດຍ. ມາໜ້ອຍຕາ ເກັບແກ້ວລະ ໄອ້ພີ່ນ້ອງ. ອັນນີ້ຮາກປູກຜັກຊີເດີ. ໂດຍ. ນ້ຳນີ້ ໃຫ້ນ້ອງອັນນະ ລິນດາເປັນຄົນປູກ ເຮີ້ຍ ນ້ອງກັນຍາ ມັນລືມໄປ. ນີ້ມັນມີຝຸ່ນໃຫ້ເປັນ. ຮະ? ມັນມີຝຸ່ນເປັນ. ນັ້ນແຫຼະ ຫາຝຸ່ນມາໃສ່ ຫາເຟືອງມາຈູດເດ້ ເຟືອງເຂົາຫາເດີ. ວ່າເຂົາຊິມາເອົາ. ບໍ່ ເຂົາບໍ່ເອົາດອກ. ເຂົາວ່າເຂົາຊິມາເອົາ ກໍຍັງບໍ່ທັນຈູດ ເຂົາວ່າຊິເອົາໄວ້ເຂົາ ເຂົາບໍ່ເອົາ ກໍຈູດເອົາ ເຮັດຜົນ ບໍ່ມີຜົນ. ໜ້ອຍຕາອານະກ່ອຍ. ອ້າວ ແລ້ວລະບາດຂອງເຈົ້າ ມາເບິ່ງບາດ ບາດນີ້ ໂອ້ ຢ່າຟ້າວຢຽບເດີ. ງາມບໍ່ບາດນີ້? ງາມ. ນີ້ ນານນີ້ໄດ້ແລ້ວພີ່ນ້ອງ ນີ້ ຄັກແລ້ວ ນານນີ້ ນີ້ ຄັກເນາະ. ນີ້ພີ່ນ້ອງ ຊາວຝຸ່ນຫຍັງຮຽບຮ້ອຍແລ້ວ ມີແຕ່ຕຽມປູກກັບບາດນີ້. ນີ້ ອັນນີ້ນານ ນານໜຶ່ງ. ດຽວຊິໃຫ້ລິນດາ ບ່ອນນີ້ດິນງາມບໍ່ເບິ່ງ ຊິໃຫ້ປູກໝາກເດີ ໝາກຖົ່ວກັບໝາກແຕງເດີ ຊິເຮັດຄົນລະນານໃຫ້ເບິ່ງເດີ. ເຮັດຍາວໆມານີ້ເດີ ຈະຂຸດຍາວໆມານີ້ເດີ ພີ້ໆ ຂຸດຍາວໆມານີ້ ຂຸດມາຊີ້ເດີນີ້ ເປັນຄູມາຊີ້ເດີນີ້. ມາຮອດພີ້ ຂຸດຍາວໆ ເຮັດສອງນານເດີ ເຮັດສອງຄູເດີ ຄູນ້ອຍໆ. ເອົາ ເຮັດ ນີ້ປູກໝາກແຕງໂຕນີ້ ໝາກແຕງກັບໝາກຖົ່ວເນາະ ຢ່າງອັນນັ້ນ. ເຮັດນ້ອຍໆມາກໍໄດ້ ເປັນຄອງນີ້ ນ້ອຍ ຄອງນ້ອຍໆ ນີ້ເຮັດຊ່ຳນີ້ ນີ້ຄອງໝາກຖົ່ວ ນີ້ ຂຸດຍາວພີ້ເດີນີ້ ຍາວມາພີ້ ມາຈົນຮອດພີ້ເດີພີ້ ນີ້ ແລ້ວຂຸດນີ້ ແລ້ວກໍໄປນີ້ ນີ້ເດີ ນີ້ເດີ ນີ້ ໄປນີ້ ນີ້ ເອົາ ນີ້ ຂຸດຕາມຄູ ເຮັດເປັນຄູມານີ້ ຄູປູກໝາກ ອັນນີ້ ຂຸດຍາວພີ້ເດີ ເຮັດສອງຄູເດີ ນີ້ເດີ ນີ້ ອັນນີ້ໃຫ້ມັນໄດ້ຄູໜຶ່ງ ອັນນີ້ໃຫ້ມັນໄດ້ຄູທີສອງ. ດິນດຳໂຕນີ້ນີ້ ປູກເປັນຢູ່ ທາງນ້ອງນ້ອຍກໍຂຸດ. ມັນຊິໄດ້ຄູດຽວໄດ້ຫາດິນດາ ພີ້ໆ ເຈົ້າຂຸດນີ້ ນີ້ ນີ້ ປະມານນີ້ ຂຸດນີ້ ມັນຊິໄດ້ ໃຫ້ມັນໄດ້ສອງຄູ ແລະ ໃນບ່ອນຕີນເຈົ້າຄູໜຶ່ງ. ຄູໝາກຖົ່ວກັບໝາກແຕງ ເຈົ້າຂຸດຢູ່ພີ້ ເຈົ້າຂຸດໂລດ ຕາມແບບ ໂອເຄ ໄປໄດ້ກໍໄດ້ ເອົາຕາມທີ່ເຈົ້າມັກ. ບໍ່ເຂົ້າໃຈ ເຈົ້າຈະເວົ້າຈັ່ງໃດ ບໍ່ເຂົ້າໃຈພີ່ນ້ອງເອີຍ. ເບິ່ງຊິເພິ່ນຂຸດກ່ອນພີ່ນ້ອງ. ເດັກໆເພິ່ນກໍຊິລົງມືປູກຜັກແຫຼະ ບາດນີ້ ຮົ້ວນີ້ ອັນນັ້ນເດີ ລິນດາ ໄມ້ນີ້ໄປຕັດມາອີກເດີ ເຮັດຖີ່ໆໂລດເດີ. ນີ້ເຮັດຖີ່ໆໂລດ ສ່ຳກັນໄກ່ເຂົ້າເດີ ກັນເປັດກັນໄກ່ເຂົ້າ. ເອົ້າ ພີ່ນ້ອງເອີຍເນາະ ເຮົາກໍຊິປ່ອຍໃຫ້ນ້ອງທັງສາມຄົນເນາະ ນ້ອງໆເພິ່ນເຮັດວຽກກ່ອນ ພີ່ນ້ອງເອີຍເນາະ. ທາງວາລາກໍຊິໄດ້ໄປແຈ້ງຂ່າວດີເພິ່ນເນາະ. ເອົາ ໂອເຄ ພີ່ນ້ອງເດີ ໄປແຈ້ງຂ່າວດີ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ພໍດີຕັດພາບມາຢູ່ທາງປ້າກັບລຸງນ້ອງ ອັນນ່າ ລິນດາກັບກັນຍາ. ສະບາຍດີເດີ ຈ້າ ສະບາຍດີ. ໂດຍ ໂດຍ ເປັນຈັ່ງໃດ ຢູ່ດີມີແຮງ? ໂດຍ ສະບາຍດີປ້າ. ສະບາຍດີ. ອັນນ່າ ກະມື້ນີ້ກະຊິມາແຈ້ງຂ່າວດີເດີ. ໂດຍ ຮູ້ວ່າຂ່າວດີຄືຫຍັງ? ບໍ່ຮູ້. ເອົາ ຊິເວົ້າໃຫ້ ໂດຍ ອັນ ດີໃຈຂ່າວໜຶ່ງເນາະ ກະຄືຂ່າວດີກະທາງແມ່ຕູ້ເດີ. ສາທຸ. ໂດຍ ທາງແມ່ຕູ້ USA ພີ່ນ້ອງເອີຍເນາະ. ສາທຸ. ເພິ່ນກະ ອັນ ຊິອຸປະຖຳເນາະ ໂດຍ ຊ່ວຍເຫຼືອ ໂດຍ ອັນນ່າ ໂຄງຫຼັງຄາເນາະ. ໂດຍ ໂຄງຫຼັງຄາເຮືອນ ແລ້ວກະຊິຈ້າງສ້າງ ໂດຍ ອັນນ່າ ເຮັດອັນໂຄງຫຼັງຄາ ແລ້ວກະຊິຊື້ໄມ້ ສັ່ງໄມ້ມາ ໂດຍ ມາໃຫ້ເຈົ້າເດີ ເພິ່ນບອກ ໂດຍ ໄປແນວນັ້ນເນາະ. ໂດຍ ແລ້ວກະເປັນອັນ ຄື ຫຼື ເປັນອັນນ່າ ຂີ້ຍົວບໍ່ ແລະ ເປັນຂາວເປັນຫຍັງຫຼັງຄາແຫຼະເນາະ. ໂດຍ. ເອົາ ກະຊິອັນມາແຈ້ງເຈົ້າ ເປັນຈັ່ງໃດຄວາມຮູ້ສຶກ ດີໃຈຢູ່ບໍ່? ດີໃຈ. ແລະເພິ່ນກະນີ້ແຫຼະ ຊິເສີມອັນເລື່ອງຂອງອັນເຮືອນຄົວໃຫ້ອີກເດີ. ໂດຍ. ດີໃຈເນາະ. ດີໃຈ. ດີໃຈຢູ່ບໍ່? ໂດຍ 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 ດີໃຈ. ເອົາ ຫຼາຍ ດີໃຈຫຼາຍເນາະ. ໂດຍ. ເອົາ ກະດີໃຈນຳເດີ. ໂດຍ. ເອົາ ພີ່ນ້ອງເອີຍ ກະເປັນປ້າເປັນລຸງຂອງອັນລິນດາ ກັນຍາ ພີ່ນ້ອງເອີຍເນາະ ເພິ່ນເຫັນເນາະ ສະພາບການເປັນຢູ່ເຮືອນຊານກະ ໂດຍ. ອັນນ່າ ເບິດແຫຼະເນາະ ພີ່ນ້ອງເນາະ ດອກຜຸພັງເບິດເນາະ ແຕ່ວ່າເປັນສັງກະສອກກະສີນີ້ ກະເປັນທາງເບົາຈິດເນາະ ໂດຍ ເພິ່ນຊື້ມາເນາະ ເບົາຈິດ. ເພິ່ນຊື້ມາໃຫ້ແລ້ວ ພາໄປແຖບເນາະ. ເບົາຈິດ. ອ້າວ ພີ່ນ້ອງເອີຍເນາະ ກະພໍດີເປັນຂ່າວດີເດີ ຂ່າວດີຂອງຊຸມເຈົ້າ ກະຕ້ອງ ອັນນີ້ກະເປັນທາງອັນແມ່ຕູ້ເພິ່ນເນາະ ໃຫ້ມາແຈ້ງຂ່າວດີ ແຕ່ວ່າເຮົາສັ່ງໄມ້ໄປແລ້ວເດີ. ໂດຍ. ໃນເລື່ອງຂອງອັນເຮືອນຂອງເຈົ້າເດີລຸງເດີ. ໂດຍ. ປ້າ ເນາະ ອັນນ່າ ກະເປັນຈຸດປະສົງຂອງອັນທາງອັນນ່າແມ່ຕູ້ເດີ. ໂດຍ. ທາງ USA ພີ່ນ້ອງເອີຍເນາະ ຄືວ່າແມ່ຕູ້ເພິ່ນກະໃຈບຸນໃຈສິນໃຈທານແຫຼະເນາະ. ໂດຍ. ເນາະ ພີ່ນ້ອງເອີຍ ເພິ່ນກະເປັນນັກບຸນຜູ້ໜຶ່ງເນາະ. ໂດຍ. ຊ່ວຍເຫຼືອຄົນມາຕັ້ງແຕ່ນ້ອຍໆ ເພິ່ນເວົ້າ. ໂດຍ. ຈົນເຖິງອາຍຸຊິເຂົ້າ 80 ແຫຼະ. ໂດຍ. ຖືວ່າແມ່ຕູ້ເພິ່ນເປັນຄົນທີ່ອັນນ່າ ເອັນດູເມດຕາສົງສານເນາະ. ໂດຍ. ຫຼືເພິ່ນກໍຊ່ອຍຫຼາຍໆຄອບຄົວເດີທີ່ຜ່ານມາເນາະ. ໂດຍ. ເພິ່ນກໍຊ່ອຍເຮັດເຮືອນເຮັດຊານໃຫ້ຫຼາຍໆຄອບຄົວ ບາງບ່ອນເພິ່ນວ່າເຮັດໃຫ້ເປັນຫຼັງຜູ້ໃດ. ໂດຍ. ຄວາມອັນນ່າ ຄວາມເພິ່ນອັນນ່າ ມີຈິດໃຈເມດຕາ. ໂດຍ. ອັນນ່າ ແບບຕໍ່ເພື່ອນມະນຸດດ້ວຍກັນເນາະ ຄືຂອງປ້າກັບລຸງນີ້ ເພິ່ນກໍສົງສານເນາະ. ໂດຍ. ເພິ່ນກໍຢາກຕໍ່ເຕີມໃຫ້ເດີ. ໂດຍ. ເອົ້າ ອັນຄວາມຮູ້ສຶກຂອງເຮົາເປັນຈັ່ງໃດຫັ້ນ? ດີໃຈ ດີໃຈທີ່ສຸດເລີຍ ເນາະ. ພີ່ນ້ອງເອີຍ ທາງວາລາກະດີມົກດີໃຈຄືກັນເດີ. ໂດຍ. ເຫັນຊຸມເຈົ້າອັນນ່າ ອັນໄດ້ເນາະ. ໂດຍ. ມີຜົນພອຍໄດ້ ອັນກະເປັນຄວາມດີຄວາມງາມຂອງຊຸມເຈົ້າແຫຼະເດີ. ໂດຍ. ທີ່ວ່າຊ່ວຍເຫຼືອລູກຫຼານເນາະ. ໂດຍ. ຊ່ວຍເຫຼືອຫຼານ ພີ່ນ້ອງເອີຍ ເຂົາບໍ່ຖິ້ມບໍ່ປະຫຼານເນາະ. ໂດຍ. ເອົ້າ ຈັ່ງໃດກະສູ້ຕໍ່ໄປ. ໂດຍ. ເນາະ ເຖິງວ່າເຮົາໄດ້ຕໍ່ເຕີມສ່ຳນີ້ກະ ໂອ້ ດີໃຈ ດີໃຈແຫຼະເນາະ. ດີໃຈແລ້ວ. ໂຄງຫຼັງຄານີ້ກະເຮັດໃໝ່ໃຫ້ມັນຢູ່ໄດ້ເລີຍເນາະ. ໂດຍ. ແລ້ວກະຄືວ່າຫຼ້າເວົ້າແຫຼະ ສັ່ງຫຼາຍຢ່າງເນາະ ທັງເຊັນທັງອັນນ່າ ກະສັ່ງມາເບິດເລີຍ ພີ່ນ້ອງເອີຍ ເຮັດໃຫ້ເພິ່ນເນາະ. ຈັກຊິວ່າຈັ່ງໃດ ອັນ ແລ້ວກະເລື່ອງຂອງອັນຄົວນີ້ກະປັບປຸງໃໝ່ເນາະ. ໂດຍ. ສົງໄສຊິໄດ້ເບິ່ງໄມ້ອີກເນາະ ດຽວຊິຕ້ອງຊິໄປຖ່າຍເບິ່ງເຮືອນເດີ. ໂດຍ. ໂອເຄ ພີ່ນ້ອງເອີຍ ກະຊິໃຫ້ເພິ່ນຂອບບຸນຂອບຄຸນເດີ ທາງແມ່ຕູ້ເພິ່ນ. ເອົາ ຂອບມົກຂອບໃຈຫຼາຍໆ ແມ່ຕູ້ທີ່ USA USA USA. ໂດຍ. ໄດ້ມາຝາກໃຫ້ ໄດ້ວ່າເງິນຄຳດຳແກ້ວ. ໂດຍ. ໃຫ້ໄດ້ສ້າງເຮືອນສ້າງບ້ານ ໄດ້ ໂດຍ ບ່ອນທີ່ເຄື່ອນທີ່ ທີ່ບ່ອນຢູ່ບ່ອນນອນ. ໂດຍ. ຂໍທີ່ວ່າຢາກໃຫ້ຄວາມອົບອຸ່ນ. ໂດຍ. ເປັນລູກເປັນຫຼານ ທີ່ ໂດຍ ເພິ່ນທີ່ວ່າຄິດອີດູຕົນຊາດ ມະນຸດມະນາ. ໂດຍ. ຕາດຳໆ ເພິ່ນໄດ້ໂພສໃຫ້ແລ້ວ ທີ່ບ່າວທີ່ມາຕິດຕາມຂອງຄລິບໂຕນີ້ແລ້ວ ຂໍໃຫ້ເພິ່ນກະຢູ່ດີມີແຮງຢູ່ຕ່າງປະເທດພຸ້ນເນາະ ແລະກະຢູ່ປະເທດເອເຊຍເນາະ ແລະແມ່ຕູ້ພໍ່ຕູ້ ແລະກະຢູ່ທາງສະຫະລັດອາເມລິກາ ຫຼືວ່າແລ້ວແຕ່ ແຕ່ວ່າຄືວ່າອັນ ໂດຍຂ້ານ້ອຍເອງກະຄືວ່າເນາະ ບ່ອນທີ່ຢູ່ບ່ອນທີ່ນັ່ງເພິ່ນມາເຮັດໃຫ້ກະດີໃຈ ດີໃຈຫຼາຍໆເນາະ. ໂດຍ ໂດຍ. ໄດ້ ໂດຍ ດີໃຈຄວາມວ່າ ດີໃຈຫຼາຍ ນອນກາງຄືນກະຕື່ນເຕັ້ນ ບໍ່ນຶກບໍ່ຝັນວ່າຊິໄດ້ສ່ຳນີ້ເນາະ. ໂດຍ. ແລະກະຊິໄດ້ວ່າເນາະ ຄິດວ່າຊິໄດ້ຢູ່ ຕື່ນເຕັ້ນນອນບໍ່ຫຼັບ ຕື່ນເຕັ້ນວ່ານອນຈົນບໍ່ໄດ້ຫຼັບເລີຍຄືນນີ້. ໂອ້ ຄິດວ່າມັນຊິໄດ້ ເປັນຈັ່ງໃດວ່າໄດ້ແບບນີ້ເນາະ. ໂດຍ ໂດຍ. ບໍ່ຄິດວ່າມັນຊິໄດ້ໃດ. ດີໃຈນຳເດີ. ໂອ້ ຊິຢູ່ສ່ຳນີ້ແລ້ວເນາະ ວ່າ ສ່ຳນີ້ແຫຼະ ເກີດມາເປັນຄົນຊາດນີ້ວ່າສ່ຳນີ້ແຫຼະ. ໂດຍ. ນີ້ກະຍັງວ່າແມ່ຕູ້ຄິດເມດຕາໃຫ້ວ່າຢູ່ທາງນີ້ເນາະ ຄວາມທຸກຄວາມຍາກເພິ່ນໄດ້ໂພດຫຼາຍມຸງຫຼາຍບ່ອນເນາະ. ໂດຍ. ທີ່ວ່າໃຫ້ເພິ່ນກະໃຫ້ຢູ່ດີມີແຮງ. ໂດຍ. ໃຫ້ອາຍຸໝັ້ນຂວັນຍືນ ໃຫ້ເຂັ້ມແຂງຕະຫຼອດໄປ. ສາທຸ. ໄດ້ມາສາທຸເດີ ບາດນີ້ ສາທຸ ຕໍ່ໄປຂໍວ່າສ້າງຢູ່ໃສກໍໃຫ້ໄດ້ຜົນ ສ້າງຢູ່ໃສກໍໃຫ້ສັກສິດເພິ່ນເນາະ. ໂດຍ. ໄປຢູ່ປະເທດໃດກໍໃຫ້ໄດ້ຜົນຄືກັນ ໄດ້ຫາເງິນຫາຄຳໃຫ້ລ່ຳໃຫ້ລວຍກວ່າເກົ່າ ໃຫ້ເຈົ້າກວ່າເດີມພຸ້ນແຫຼະເນາະ. ສິ່ງທີ່ວ່າປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ໃຫ້ເພິ່ນໜີຂວ້າຢູ່ພຸ້ນແລ້ວ ຂໍໃຫ້ຢູ່ດີ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄດ້ມາຊ່ວຍເຫຼືອເປັນວ່າຢູ່ມະນຸດມະນາເນາະ ໄດ້ມີ ອັນນີ້ກະໄດ້ ອ້າວ ດີໃຈນຳເພິ່ນ ຫຼານຂອງວ່ານາງກັນຍາ ດິນດາເນາະ ເພິ່ນທີ່ມາຊ່ວຍໂພດໃຫ້ ນັບແຕ່ຫ້ອງນ້ຳ ນັບແຕ່ວ່າ ຫຼືວ່າຈັ່ງໃດເນາະ ອັນນ້ຳບາດານ ໂດຍ ເສົາເຮືອນ ແລະກະໄມ້ແປ້ນ ດີໃຈທີ່ສຸດເລີຍ ໂດຍ ດີໃຈ ໂດຍ ອັນນີ້ກະເປັນຫຼາຍໆທ່ານເດີ ຊ່ອຍເຂົ້າມາ ບໍ່ວ່າແຕ່ ໂດຍ ທັງເປັນຊ່ອງບ່າວພອນ ບ່າວນ້ອຍເນາະ ແລ້ວກະ ໂດຍ ຊ່ອງອື່ນໆເນາະ ແລ້ວກະຜູ້ໃຫຍ່ທາງທ່ານອື່ນໆເນາະ ກະມີຜູ້ໃຫຍ່ທາງວາລາເນາະ ກະ ໂດຍ ຊ່ອຍສົມທົບເຮັດອັນນ່າ ໂຄງຫຼັງຄານ້ຳບາດານເນາະ ໂດຍ ມີທັງເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ ກະຕ້ອງຂໍໂທດຂໍອະໄພນຳພີ່ນ້ອງເນາະ ໂດຍ ເຮົາກະວ່າທາງອັນຊ່ອງບ່າວພອນ ບ່າວນ້ອຍ ເຮົາກະບໍ່ຮູ້ວ່າມີໃຜແດ່ເນາະ ແຕ່ກະທາງຊ່ອງວາລາ ວາລາກະເອີ່ຍຊື່ເອີ່ຍສຽງໃຫ້ເພິ່ນເດີ ໂດຍ ເນາະ ອັນນີ້ກະເປັນທາງອັນຜູ້ໃຫຍ່ທາງວາລາເນາະ ພີ່ນ້ອງເນາະ ກະຄືທາງອັນ ໂດຍ ແມ່ຕູ້ USA ເນາະ ເພິ່ນກະຮູ້ບໍ່ ເພິ່ນນະເປັນຄົນທີ່ມີຈິດໃຈເມດຕາອີ່ຫຼີໃດເນາະ ໂດຍ ເພິ່ນກະບໍ່ໄດ້ຊ່ອຍເຫຼືອແຕ່ຄົນທຸກຍາກໃດ ໂດຍ ເພິ່ນກະຍັງຊ່ອຍເຫຼືອເນາະ ອັນນ່າ ທາງອັນສາຍບຸນນຳເນາະ ເປັນຕົ້ນຄືທາງບ່າວຫຼ້າເນາະ ພີ່ນ້ອງເນາະ ກະເພິ່ນກະຊ່ອຍເນາະ ອຸປະຖຳຄ້ຳຊູ ອັນໃນເລື່ອງຂອງນ້ຳມູກນ້ຳມັນເນາະ ໂດຍ ຄ່າຢູ່ຄ່າກິນ ພີ່ນ້ອງເອີຍ ກະຕ້ອງຂອບບຸນຂອບຄຸນເພິ່ນເດີແມ່ຕູ້ເນາະ ເພາະວ່າ ໂດຍ ທາງອັນສາຍບຸນ ຕົ້ນທຶນຊາວບ້ານກະຕົ້ນທຶນມັນຕ່ຳຄືກັນເດີ ໂດຍ ກະມາອັນນີ້ກະອາໄສຍອດວິວພີ່ນ້ອງເລັກໆນ້ອຍໆເນາະ ຖ້າວ່າອັນນ່າບໍ່ມີຍອດວິວເນາະ ຄ່າວິວບໍ່ຫຼາຍ ກະບໍ່ພໍຊິໄດ້ເນາະ ໂດຍ ອັນນ່າ ຖ້າຄົນເບິ່ງບໍ່ຫຼາຍ ກະຂ້າມໂຄສະນານີ້ແຮງບໍ່ໄດ້ໄດ໋ຊຸມເຮົາຫາ ໂດຍ ເນາະ ກະຍັງດີ ຂອບບຸນຂອບຄຸນເນາະ FC ທຸກໆທ່ານເນາະ ທີ່ເບິ່ງຄລິບໃຫ້ເນາະພີ່ນ້ອງ ໂດຍ ເບິ່ງຄລິບກະເບິ່ງໃຫ້ມັນຈົບ ແລ້ວກະບໍ່ຂ້າມໂຄສະນາເນາະ ຊຸມເຮົາກະພໍມີລາຍໄດ້ເລັກໆນ້ອຍໆເນາະ ໂດຍ ໄດ້ມາກະບິແບ່ງຊ່ວຍເຫຼືອອັນນຳແດ່ເນາະ ສາທຸ ບາງເທື່ອເງິນເພິ່ນຝາກມາ ເຮົາກະໄປບິແບ່ງຊ່ວຍເຫຼືອຄອບຄົວອື່ນນຳແດ່ ພີ່ນ້ອງເອີຍ ໂດຍ ຈັກຊິເຮັດຈັ່ງໃດເນາະ ນີ້ແຫຼະ ຍອດວິວກະ 1,000 ນີ້ກະບໍ່ແມ່ນວ່າຊິໄດ້ຫຼາຍໃດ ຄັນວ່າຕີເປັນເງິນອັນ 1,000 ວິວເນາະ ຕີເປັນເງິນກີບເຮົານີ້ກະໄດ້ແຕ່ 21 22 ພັນກີບນີ້ ໂດຍ ເນາະ ຕໍ່ວິວ ໂດຍ ແລະອີກຢ່າງໜຶ່ງ ເພິ່ນກະໄລ່ເປັນວິວ ເພິ່ນກະໄລ່ເປັນເງິນແສນ ໂດຍ ເອີຍ ເປັນເງິນຫຼຽນເນາະ ຂໍໂທດຂໍອະໄພນະ 1,000 ວິວຕໍ່ 1 ຫຼຽນ ໂດຍ ອີ່ຫຍັງປະມານນີ້ເນາະ ຈັກຊິເຮັດຈັ່ງໃດ ພີ່ນ້ອງກະອົດສູ້ໄປດ້ວຍກັນນີ້ແຫຼະເນາະ ໂດຍ ໂດຍ ເອົາ ທາງວາລາກະຊິສູ້ໄປເລື້ອຍໆ ຖ້າວ່າບໍ່ໄດ້ແມ່ຕູ້ ຫຼືວ່າທາງວາລາກະຊິມີທາງອັນແມ່ທ່ອນແກ້ວເນາະ ທີ່ວ່າເພິ່ນຝາກມາທຸກຄັ້ງເນາະ ຊ່ວຍເຫຼືອຄອບຄົວຄົນທຸກຍາກເນາະ ເພິ່ນກະໃຫ້ຄ່ານ້ຳມູກນ້ຳມັນ ໃຫ້ຄ່າຢູ່ຄ່າກິນ ທາງວາລາກະຕ້ອງຂອບບຸນຂອບຄຸນຫຼາຍໆເດີ ທາງແມ່ຕູ້ເນາະ ວາລາກະຊາບຊຶ້ງເນາະ ດີມົກດີໃຈຫຼາຍເນາະ ທີ່ເຫັນອັນເພິ່ນຊ່ອຍຊຸມເຈົ້າເນາະ ແລ້ວກະຊ່ອຍທາງອັນສາຍບຸນນຳແດ່ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ ຜູ້ໃຫຍ່ເນາະ ທຸກໆທ່ານທີ່ຊ່ອຍອັນທາງເຂດວາລາ ຫຼືວ່າໄວ້ໃຈໃຫ້ວາລາເປັນສະພານບຸນໃຫ້ ຂອບບຸນຂອບຄຸນຫຼາຍໆເນາະ ວາລາກະຊາບຊຶ້ງໃຈແຮງເນາະ ບໍ່ມີຫຍັງຊິຕອບບຸນແທນຄຸນເນາະ ກະມີແຕ່ຄຳອວຍໄຊໃຫ້ພອນເຊັ່ນກັນເດີເນາະ ຜູ້ໃຫຍ່ທຸກໆທ່ານເນາະ ທີ່ວ່າຊ່ວຍເຫຼືອໃນເຂດວາລາ ແລ້ວກະຊ່ວຍເຫຼືອໃນຄ່າເດີນທາງເນາະ ນ້ຳມູກນ້ຳມັນ ພີ່ນ້ອງ ຄ່າຢູ່ຄ່າກິນ ກະຂໍໃຫ້ທຸກໆທ່ານ ຫຼືວ່າຂໍໃຫ້ແມ່ຕູ້ ແລ້ວກະແມ່ທ່ອນແກ້ວ ແລ້ວກະອັນນ່າ ຜູ້ໃຫຍ່ໃຈດີທຸກໆທ່ານ ຫຼືວ່າທີ່ເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ ກະຕ້ອງຂໍໂທດຂໍອະໄພນຳເດີເນາະ ກະທາງອັນແມ່ຕູ້ອານົງນຳເນາະ ເພິ່ນກະຊ່ອຍທາງອັນເຂດອັນນ່າ ແມ່ນ້ອງແນນນາເນາະ ແມ່ຄຳຕາເນາະ ເພິ່ນກະຝາກມາຫວ່າງຫັ້ນເນາະ ເພິ່ນກະຝາກມາສົມທົບໃນເລື່ອງຂອງນ້ຳມູກນ້ຳມັນໃຫ້ວາລານຳແດ່ ແລ້ວກະສົມທົບຫ້ອງນ້ຳເນາະ ເພິ່ນກະເລື່ອງຫ້ອງນ້ຳ ອັນທາງອັນແມ່ນ້ອງແນນນາ ພີ່ນ້ອງເອີຍເນາະ ກະຍັງຊິເຂົ້າໄປຕິດຕາມເພິ່ນຢູ່ເນາະ ເພິ່ນກະໃຫ້ມາຄ່າຢູ່ຄ່າກິນ ຄ່ານ້ຳມູກນ້ຳມັນເນາະ ກະຕ້ອງຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ຂໍໃຫ້ຜູ້ໃຫຍ່ທຸກໆທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ປາສະຈາກໂລກໄພໄຂ້ເຈັບເນາະ ຂໍໃຫ້ບຸນຮັກສາເທວະດາຄຸ້ມຄອງໝູ່ເຈົ້າເດີ ໃຫ້ມີແຕ່ຄວາມສຸກເນາະ ສຸກຍິ່ງໆຂຶ້ນໄປເນາະ ໄດ້ທຳບຸນທຳທານເນາະ ກະຂໍໃຫ້ຜົນບຸນຜົນທານຂອງຜູ້ທີ່ມີພະຄຸນເນາະ ທຸກໆທ່ານເນາະ ອາຍຸໝັ້ນຂວັນຍືນເນາະ ມີແຕ່ຄວາມຮັ່ງມີສີສຸກເນາະ ຈະເລີນໃນສິນໃນທຳ ຈະເລີນໃນໜ້າທີ່ການງານເນາະ. ເອົ້າ ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນເນາະ ກະມີແຕ່ສ່ຳນີ້ແຫຼະເນາະ. ໂດຍ ກະນີ້ແຫຼະ ກະເປັນຂ່າວດີຂອງຊຸມເຈົ້າເດີເນາະ. ໂດຍ ຜູ້ໃຫຍ່ກະອຸປະຖຳຄ້ຳຊູຊຸມເຈົ້າແຫຼະເດີເນາະ. ເອົ້າ ໂອເຄ ຂອບອົກຂອບໃຈເບົາລາ. ໂດຍ ເບົາລານີ້ກະໃຫ້ອາຍຸເຂັ້ມແຂງ ສາທຸ ຕໍ່ໄປ ສາທຸ ຂໍໄປ ໃຫ້ສ້າງຢູ່ບ່ອນໃດກໍໃຫ້ໄດ້ຜົນ ໄປສ້າງຢູ່ບ່ອນໃດກໍໃຫ້ໄດ້ສັກສິດ ໂດຍ ແຕ່ວ່າຄຳທີ່ອາຈານເພິ່ນເວົ້ານີ້ແຫຼະ ຂໍໃຫ້ອຸ້ມຊູເທວະດາເອີຍ ລົງມາເມດຕາໃຫ້ເພິ່ນ ເດີນທາງໄປໃນໃສ ຂໍໃຫ້ມີພີ່ມີນ້ອງ ໂດຍ ໄດ້ມາຊ່ວຍເຫຼືອ ໂດຍ ຢູ່ໃນແຜ່ນດິນນີ້ ໂດຍ ໃຫ້ເຂົານັບຖືຢູ່ວ່າ ໂດຍ ເບົາລາ ໂດຍ ແລະ ໄປຢູ່ໃສຂໍໃຫ້ມີຊື່ສຽງໂດ່ງດັງ ສັ່ງມາແຕ່ ສາທຸ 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 ໂດຍ ທາງເບົານ້ອຍເບົາພອນນຳເນາະ. ອ້າວ ໂອເຄ ພີ່ນ້ອງເອີຍ ໂດຍ ຄລິບນີ້ກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ. ວາລາກໍຊິໄດ້ຍັງຢູ່ນັ້ນນີ້ແຫຼະ ຍັງຊິວົນວຽນມາຕິດຕາມນ້ອງເພິ່ນເຮັດສວນ ຊິພາເພິ່ນໄປຊື້ເບ້ຍຜັກເນາະ ຄລິບຕໍ່ໄປກໍໄດ້ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກໍຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ. ໄປພົບພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງ ວ່າຊິເຮັດຫຍັງ ໄປຕິດຕາມກັນຕໍ່ໄປ ພີ່ນ້ອງເນາະ. ຝາກກົດໄລກົດແຊເນາະ ບໍ່ຊ່ວຍຫຍັງກະ ພີ່ນ້ອງເອີຍ ພໍມີກຳລັງໃຈເນາະ ຫຼືວ່າສຳຄັນສຸດບໍ່ຂ້າມໂຄສະນາ ພີ່ນ້ອງເອີຍ ພໍມີລາຍໄດ້ຊ່ວຍເຫຼືອສັງຄົມຕໍ່ໄປ ພີ່ນ້ອງເນາະ. ເອົາ ໂອເຄ ກະຊິໄດ້ຈົບຄລິບກ່ອນ ແຕ່ພຽງສ່ຳນີ້ເນາະ ພີ່ນ້ອງ. ພໍ້ກັນໃໝ່ອີກຄລິບໜ້າ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພໍ້ກັນໃໝ່ ບາຍບາຍ ສາທຸ.